ການບວດຂອງເຮົານີ້ມາລູກ ເຮົາບວດມາແລ້ວ ບວດມາເພື່ອທຳລາຍອັດຕາຕົວຕົນ, ບວດມາເພື່ອບໍ່ມີກຽດ, ບໍ່ມີສັກສີ, ບໍ່ມີອຸດົມການ, ເຂົ້າໃຈບໍ່ລູກ? ບວດມາເພື່ອປະລົບຄວາມພຽນ, ເພື່ອທຳລາຍອັດຕາຕົວຕົນ, ເພື່ອພົ້ນຈາກທຸກ, ເຂົ້າໃຈບໍ່ລູກ? ບໍ່ແມ່ນວ່າເຮົາບວດມາເພື່ອມີກຽດ ມີສັກສີ ມີອຸດົມການ, ມັນບໍ່ແມ່ນ, ເຂົ້າໃຈບໍ່ລູກ? ອັນນີ້ເຮົາບວດມາປະຕິບັດທຳເພື່ອອອກຈາກທຸກ, ເພື່ອພົ້ນຈາກທຸກ, ເຫັນບໍ່ລູກ? ບໍ່ມີຕົວ, ບໍ່ມີຕົນ, ບໍ່ມີກຽດ, ບໍ່ມີສັກສີ, ບໍ່ມີອຸດົມການ, ເຂົ້າໃຈບໍ່ລູກ? ບວດມານີ້ກະຂໍທານ ບິນທະບາດ ມາລ້ຽງຮ່າງກາຍ ທາດສີ່ຂັນຫ້ານີ້, ຮັກສາສິນ ບຳເພັນພຽນພາວະນາ, ຈະເລີນສະຕິໃຫ້ເກີດປັນຍາ, ໃຫ້ຮູ້ແຈ້ງຕາມຄວາມເປັນຈິງ, ເຂົ້າໃຈບໍ່ລູກ? ໃຫ້ມັນອອກຈາກທຸກໃຫ້ໄດ້, ຍິນບໍ່? ຈຳໄວ້ເດີລູກເດີ, ບວດມາແລ້ວ, ຮຽນຮູ້ແລ້ວ, ຢ່າຢຽບຜູ້ອື່ນ, ຢ່າຍໍຕົວເອງ, ຍິນບໍ່ລູກ? ເອົາຕາມຄວາມຮູ້ຂອງເຮົາ, ເວົ້າຕາມຄວາມເປັນຈິງ. ທຳມະຫັ້ນເຮົາຟັງໄດ້ທຸກອົງທຸກຮູບເດີລູກເດີ, ພໍ່ແມ່ຄູບາອາຈານເທດມາເຮົາຟັງ, ແຕ່ວ່າໃຫ້ເຮົາມີປັນຍາລູກ. ທຳມະທີ່ຂາວສະອາດ ຄືບໍ່ບຽດບຽນ, ຍິນບໍ່ລູກ? ບໍ່ຍໍຕົວເອງ, ບໍ່ຂົ່ມຜູ້ອື່ນ, ຍິນບໍ່ລູກ? ເຮົາຕ້ອງມີປັນຍາຟັງ, ຍິນບໍ່ລູກ? ຕົວໃດຂາວສະອາດ ເຮົາກໍເອົາເຂົ້າສູ່ຈິດສູ່ໃຈເຮົາ, ຈິດໃຈເຮົາຈະໄດ້ຂາວສະອາດ, ຍິນບໍ່ລູກ? ສິ່ງໃດມັນສົກກະປົກ ເຮົາກໍບໍ່ເອົາເຂົ້າ, ຍິນບໍ່ລູກ? ເອົາຕົວທີ່ໃສສະອາດເຂົ້າຈິດເຂົ້າໃຈ, ມັນຈະໄດ້ໃສ, ຈິດໃຈຈະໄດ້ໃສ, ຍິນບໍ່ລູກ? ບໍ່ເຮັດບາບທັງປວງ, ເຮັດກຸສົນໃຫ້ເຖິງທີ່ສຸດ, ລ້າງຈິດຕົວເອງໃຫ້ຂາວສະອາດ, ກໍເອົາສິ່ງທີ່ຂາວສະອາດເຂົ້າສູ່ຈິດສູ່ໃຈ, ຍິນບໍ່?